ມາໂຮງໝໍແຂວງຫຼວງພະບາງເນາະ ກັບມາເອົາເອກະສານໃບໂຮງໝໍ ໃບອອກໂຮງໝໍເນາະ ເພາະວ່າມື້ນັ້ນນ້ອງສາວມາເຂົ້າໂຮງໝໍ ແລ້ວເພິ່ນບໍ່ອອກໃບໂຮງໝໍໃຫ້ ເພາະວ່າເພິ່ນຕ້ອງໃຊ້ເວລາໜ້ອຍໜຶ່ງຫັ້ນນະ ຕ້ອງຈຳກະຈຳຫຍັງເນາະ ກະອອກໂຮງໝໍໄດ້ອາທິດໜຶ່ງ ກັບມາເອົາ ເພິ່ນກໍວ່າຍັງບໍ່ທັນໄດ້ເທື່ອເນາະ ແຕ່ອັນນີ້ຜ່ານມາໄດ້ອາທິດໜຶ່ງຕໍ່ມາແລ້ວ ກະຊິກັບມາເອົາ ເຜີໆກາຍອາທິດແລ້ວ ກໍຫຍຸ້ງວຽກຫຼາຍແນວ ກໍຄິດວ່າເພິ່ນຄືຊິແລ້ວແລ້ວເນາະ ກໍເລີຍກັບມາຖາມເບິ່ງກ່ອນວ່າເພິ່ນແລ້ວບໍ່ຫັ້ນນະ. ມື້ນີ້ກໍອາກາດບໍ່ຮ້ອນຫຼາຍປານໃດ. ອັນນີ້ເຂົາເຈົ້າວ່າແມ່ນໂຮງໝໍໃໝ່ວ່າຊັ້ນ ເຂົາເຈົ້າຫາກໍສ້າງໃໝ່ ຈີນ.